ສະດຸດຢຸດສະຖິຕິໄຮ້ພໍ່າຍ ແຕ່ນາຍຮ້ອຍຕົວນ້ອຍຂອງເຮົາຍັງໄມ່ຍອມແພ້. ສະຫວັດດີຄັບທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຟຸດບອລເຊັນທຣັລຄັບ. ວັນນີ້ເຮົາມາອັບເດດສະຖານະການລ່າສຸດຂອງສະໂມສອນເຍົາວະຊົນ WIG ນາກ້າ U11 ຕົວແທນຈາກ ສປປ ລາວ ໃນສຶກໄບຍັງດຽນຄັບ 2026 ທີ່ປະເທດຈີນ. ຫຼັງຈາກໃນນັດທີ 5 ພວກເຂົາຕ້ອງເຈີສຶກໜັກກັບທີມແກຮ່ງຢ່າງອີເລເວັນ ຄາຕາໂລເນຍ ຢູໄນເຕັດ ຈາກສະເປນ ແລະ ສູ້ກັນໄດ້ຢ່າງສູສີ ກ່ອນຈະພ່າຍໄປຢ່າງໜ້າເສຍດາຍ 0-1. ແມ້ເກມນີ້ຈະພາດທ່າເສຍທີ, ແຕ່ເສັ້ນທາງຍັງອີກຍາວໄກຄັບ, ເພາະພວກເຂົາຍັງເຫຼືອໂປຣແກຣມໃຫ້ແກ້ຕົວອີກສີ່ນັດ ເພື່ອລຸ້ນຕິດທັອບ 4 ຜ່ານເຂົ້າຮອບຕໍ່ໄປ. ເກມນີ້ຮູບເກມຈະເປັນຢ່າງໃດ ແລະ ນ້ອງໆຈະແກ້ຕົວຢ່າງໃດໃນນັດຖັດໄປ? ໄປຕິດຕາມຮັບຊົມພ້ອມກັນເລີຍຄັບ. ອະນຸສັກເຕະເຂົ້າມາ ໂທນຈະຈົບໄດ້ບໍ່? ຍັງເທື່ອເນາະ ເບວແລ້ວ ອູ້ ໜ້າເສຍດາຍ ອອກຫຼັງໄປເນາະເຈົ້າ. ບານຢູ່ທີ່ອີເລເວັນ ອີເລເວັນ ເບີ 3 ສົ່ງໃຫ້ເບີ 4 ເບີ 4 ຂ້າມໄປໃຫ້ເບີ 7 ຢູ່ທີ່ສາຍຟ້າ ສາຍຟ້າ ເບີ 7 ກັບເບີ 7 ເນາະຕອນນີ້. ເບີ 7 ເຂົາເຈົ້າຈັບເບີ 7 ເຮົາເນາະ. ອະນຸສັກ ຄິວ 5 ໂທນ ໂທນວ່າຈັ່ງໃດເນາະ? ຍັງຄຸກຄິກກັນຢູ່ໜ້າປະຕູ. ກັບມາທີ່ນ້ອງອະນຸສັກ ນ້ອງອະນຸສັກ ສົ່ງໃຫ້ສາຍຟ້າ ສາຍຟ້າຫາຈັງຫວະຢູ່ ຍັງບໍ່ໄດ້ເທື່ອເນາະ. ສົ່ງຄືນໃຫ້ຄິວ 5 ກັບມາທີ່ບອສເນາະ ເຊັດກັນໃໝ່ເນາະ ກັບມາທີ່ລູ ສົ່ງຄືນໃຫ້ສາຍຟ້າ ຍັງຈົບສະກໍບໍ່ໄດ້ເທື່ອເນາະ ເອົາໃໝ່. ເປັນບານຂອງອີເລເວັນ ຍ້ອນບານຜິດພາດເນາະ ກາຍເປັນບານຂອງ WIG. ຄິວ 5 ສົ່ງເຂົ້າໄປ ເບີ 10 ເນາະ ໂຕຕຶງເຂົາເຈົ້າ ສົ່ງໄປໃຫ້ເບີ 7 ເບີ 7 ສົ່ງຂ້າມມາໃຫ້ເບີ 12 ເຂົ້າມືຜູ້ຮັກສາປະຕູເຮົາ ເປ້ ສົ່ງໃຫ້ຄິວ 5 ມັນຊິເປ້ ບອສສົ່ງຄືນໃຫ້ເປ້ໃໝ່ເນາະ ເຊັດໃໝ່ເນາະ ອຸ້ຍ ສົ່ງບານຜິດພາດໜ້ອຍໜຶ່ງເນາະເຈົ້າ ກາຍເປັນບານຂອງອີເລເວັນ. ເບີ 8 ຄືນໃຫ້ຜູ້ຮັກສາປະຕູ ຂ້າມໄປໃຫ້ເບີ 4 ຢູ່ທີ່ເບີ 7 ສົ່ງໃຫ້ເບີ 10 ໜຶ່ງສອງກັບເບີ 7 ອູ້ ເປ້ກັບອອກມາຮັບໄດ້ເນາະ. ທີ່ຄິວ ອຸ້ຍ ຕຳກັນເອງເນາະ ບໍ່ເປັນຫຍັງເນາະ ອະນຸສັກ ຍັງບໍ່ຟາວເທື່ອເນາະ ຢູ່ທີ່ເບີ 7 ສາຍຟ້າເຮົາ ໂອ້ ຍັງບໍ່ຟາວອີກເນາະ. ຂໍຂອບໃຈທ່ານຜູ້ຊົມ 2,800 ຄົນທີ່ເຂົ້າມາຕິດຕາມຮັບຊົມການຖ່າຍທອດສົດໃນນັດທີ 5 ສປປ ລາວເຮົາພົບກັບສະເປນເນາະເຈົ້າ. ໄປເບວ ບັງໜ້າເບວ ບັງໜ້າ ມັນກັບຫຼັງເບວ ຫຼອກແລ້ວເບວ. ເບີ 3 ວ່າຈັ່ງໃດເນາະ? ແອດກໍຕື່ນເຕັ້ນເນາະ. ຮູ້ສຶກວ່າມືສັ່ນນະເຈົ້າ. ຄິວຫ້າ ເປ້ສົ່ງໃຫ້ບອສ ບອສສົ່ງໃຫ້ສາຍຟ້າເນາະ ເບີ 7 ກັບເບີ 7 ອີກແລ້ວ. ຄຳພີແບັງ ແບັງ ແບັງສົ່ງໃຫ້ນ້ອງອະນຸສັກ ວ່າຈະສົ່ງໃຫ້ແບັງຄືນໄປ. ຍັງບໍ່ມີໃຜຢູ່ຫັ້ນເນາະ. ສາຍຟ້າ ບອສສົ່ງໃຫ້ອະນຸສັກ ຕອນນີ້ບານຢູ່ທີ່ ຍັງຢູ່ທີ່ນ້ອງອະນຸສັກຢູ່. ໂອ້ຍ ລົ້ມໄປແລ້ວເນາະເຈົ້າ. ເບີ 7 ເຮົາ ສາຍຟ້າ ເອົ້າ ເບີ 6 ຍາດຄືນໄປໄດ້ເນາະ. ເບີ 6 ສົ່ງໃຫ້ເບີ 12 ໂອ້ ອັນຕະລາຍຫຼາຍ. ເບີ 8 ຍິງໄກລອງເບິ່ງ ໂອ້ ສົ່ງໃຫ້ນ້ອງອະນຸສັກ ຄືນໃຫ້ບອສ ກັບມາທີ່ລູ ສົ່ງໃຫ້ແບັງ ເບີ 10 ພິກຂຶ້ນມາ ສົ່ງໃຫ້ເບີ 12 ໂອ້ ອັນຕະລາຍຫຼາຍລູກນີ້. ໂອ້ ໄຄແດ່ຍັງເຂົ້າມືຜູ້ຮັກສາປະຕູເຮົາເນາະ. ອີເລເວັນ ບຸກໜັກເລີຍເນາະເຈົ້າ ຕັ້ງແຕ່ຕັ້ງທີໜຶ່ງເລີຍ. ບໍ່ປ່ອຍໂອກາດໃຫ້ຫຼຸດມືເລີຍເນາະເຈົ້າ. ພິກຄືນໄດ້ແມ່ນພະຍາຍາມສວນກັບ ແລະ ມາເຮັດປະຕູເລີຍເນາະ. ໂທນ ໂທນ ມາທີ່ບອສ ບອສສົ່ງໃຫ້ແບັງ ແບັງ ມີຈັງຫວະຈະໄດ້ບໍ່ເນາະ? ເປັນ ນ້ອງອະນຸສັກ ໂອ້ຍ ຕຳກຳແພງເນາະ. ລູ ບອສສົ່ງຄືນໃຫ້ເປ້ ກັບມາທີ່ລູ. ອີເລເວັນຫຼິ້ນບານໄວເນາະ. ແບັງຍັງໄດ້ຢູ່. ເອົາ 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 ນຳ ເລັວ ເບີ 10 ກັບເບີ 10 ເອົາ ເຈັບແລ້ວເນາະ. ກຳມະການຍັງບໍ່ເປົ່າ. 12 ຍັງບໍ່ອອບ ໂອ້ ຕົກໃຈໝົດເນາະ. ເອົາ ອອບໄຊແລ້ວເນາະ ບໍ່ວ່າຊິໃຫ້ອີກ. ຮະ ໂອ້ ຕົກໃຈໝົດເນາະ. ແອດບໍ່ຮູ້ຈະຊິຢູ່ແລ້ວເນາະຕອນນີ້. ບານຢູ່ທີ່ລູ ລູ ເຂົ້າມືຜູ້ຮັກສາປະ ມາທີ່ສາຍຟ້າ ສາຍຟ້າ ສາຍຟ້າສົ່ງໃຫ້ແບັງ ແບັງ ຊ້ຳ ຊ້ຳ ໂອ້ຍ ບອສ ໝົດເວລາໃນຕັ້ງທີໜຶ່ງ. ແອດຫານ້ຳກິນກ່ອນເນາະ. ໂອ້ ໂດຍ ໂອ້ ຂອບໃຈ. ນະ ຕັ້ງທີສອງໄດ້ເລີ່ມຂຶ້ນແລ້ວ. ຊ້ຳໄດ້ບໍ່ໂທນ? ຍັງບໍ່ ສາຍຟ້າ ຊ້ຳ ໂອ້ຍ ເບີ 5 ຄິວ 5 ເຮົາຍັງບໍ່ໄດ້ນະ ພໍດີຖືກສະກັດອອກໄປກ່ອນ. ມີໂອກາດ ຢູ່ທີ່ເບີ 6 ເບີ 6 ທີ່ສາຍຟ້າ ສາຍຟ້າສະປີດມາແລ້ວ ສົ່ງໃຫ້ຄິວຫ້າ ຍັງບໍ່ທັນເນາະ. ໄປ ໄປລູກ ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນບານຂອງອີເລເວັນ ເບີ 6 ເບີ 6 ສາຍຟ້າໄດ້ຄືນມາອີກແລ້ວ ຜ່ານໄປໄດ້ຢູ່ ຍັງບໍ່ມີຈັງຫວະຍິງເນາະ. ສັກຍິງເຂົ້າໄປ ອູ້ ຂ້າມຄານໄປເນາະເຈົ້າ ເຂົ້າມືເຕ້. ໄປແຖວສອງ ຂ້ອຍບອກເກັບ ເຮີ້ຍ ມາໂລດແບງ ແບງຍັງໄດ້ຢູ່ ສົ່ງໃຫ້ສາຍຟ້າ ສາຍຟ້າຖືກເບີ 10ສະກັດອອກໄປ. ສົ່ງໃຫ້ອະນຸສັກ ໂທນ ໂທນ ຊ້ຳໂທນ ເປັນຟາວຫຼືບໍ່? ໂທນຖືກຕຳເນາະ ຢູ່ໜ້າໂກນ. ເປັນໃບເຫຼືອງຂອງອີເລເວັນ. ໂອ້ຍ ໂອກາດນີ້ເຮົາຈະຕີສະເໝີໄດ້ຫຼືບໍ່? ຄວາມຫວັງຢູ່ທີ່ນ້ອງອະນຸສັກ. ໂອ້ຍ ເຂົ້າມືຜູ້ຮັກສາປະຕູ. ມົງເຂົ້າມາຍັງຕິດຜູ້ຫຼິ້ນເຮົາ ໂທນ ຢູ່ທີ່ນ້ອງອະນຸສັກ ອະນຸສັກສົ່ງຂ້າມມາໃຫ້ບອສ ບອສສົ່ງໃຫ້ລູ ລອງຍິງໄກເບິ່ງ ເຂົ້າມືຜູ້ຮັກສາປະຕູ ໂທນວ່າຈະເຂົ້າ ກັບມາທີ່ນ້ອງອະນຸສັກ ນ້ອງອະນຸສັກສົ່ງໃຫ້ແບັງ ແບັງ ຜູ້ຮັກສາປະຕູຂອງອີເລເວັນ ຖືວ່າຍັງໜຽວແໜ້ນຢູ່ເນາະ. ຢູ່ທີ່ບອສ ກັບມາທີ່ເບີ 10 ເບີ 10ສົ່ງໄປໃຫ້ເບີ 2 ແບັງເຮົາໄດ້ບານຄືນມາ ຍັງບໍ່ຜ່ານ ຢູ່ທີ່ນ້ອງອະນຸສັກ ກັບມາທີ່ແບັງ ໂທນຍັງບໍ່ເຖິງເນາະ. ຕູມົງໃຫ້ໂທນ ໂທນສົ່ງໃຫ້ອະນຸສັກ ອະນຸສັກສົ່ງເຂົ້າມາໃຫ້ສາຍຟ້າ ເຂົ້າມາໜ້າໂກນ ຍັງບໍ່ເຖິງ ໂທນ ດູ ກັບມາທີ່ໂທນ ຕິດເບີ 3 ບອສ ສົ່ງໃຫ້ນ້ອງອະນຸສັກ ດູ ດູ ຍັງຕິດເບີ 5 ສົ່ງເຂົ້າໄປ ແບັງ ແບັງ ເຂົ້າມາທີ່ນ້ອງອະນຸສັກ ຢູ່ທີ່ໂທນ ທີ່ຄິວຫ້າ ເປັນບານຂອງອີເລເວັນ. ສົ່ງຂ້າມມາໃຫ້ເບີ 5 ຈັບ ນ້ອງເຂົາຍັງບໍ່ທັນເທື່ອເນາະ. ເບີ 10 ສົ່ງເຂົ້າມາໃຫ້ເບີ 11 ໂອ້ ໄຄແນ່ເປ້ ອອກມາຮັກສາໄວ້ທັນເນາະ. ສາຍຟ້າ ຍັງຜ່ານໄປໄດ້ຢູ່ ຕິດເບີ 3. ຄິວ 5 ໄດ້ບັດເຫຼືອງເນາະເຈົ້າ. ນັດນີ້ເດືອດຫຼາຍເນາະ ແຈກບັດເຫຼືອງຕັ້ງແຕ່ຕົ້ນຈົນຈົບເລີຍ. ເປ້ ສົ່ງໃຫ້ລູ ລູແນມເບິ່ງໝູ່ແລ້ວ ສົ່ງໃຫ້ສາຍຟ້າ ຍັງຕິດເບີ 6 ບອສ ສົ່ງໃຫ້ສາຍຟ້າ ສາຍຟ້າຍັງໄດ້ຢູ່ ສົ່ງໃຫ້ຄິວ 5 ຄິວ 5 ສົ່ງໄວ້ໃຫ້ແບັງ ໂທນ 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 ອູ້ ສອງຄົນຕຳໂທນເນາະ ຈົນເປັນບານເຕະມຸມຂອງອີເລເວັນ. ໝົດເວລາໃນນັດທີຫ້າ. ອີເລເວັນໄດ້ຊະນະ ເຮົານີ້ຖືວ່າດີໃຈຫຼາຍເນາະເຈົ້າ. ບໍ່ເປັນຫຍັງເນາະເຈົ້າ ເພາະວ່າເປັນການແຂ່ງຂັນທີ່ວ່າສະສົມແຕ້ມ. พ่ายแพ้ได้ แต่หัวใจนักสู้ยังอยู่เต็มร้อยครับ สำหรับ WIG Naga U11 หลังจากผ่านไปห้านัด พวกเขายังคงต้องลุยกันต่ออีกสี่นัดข้างหน้า เพื่อสะสมคะแนนลุ้นแย่งตั๋วเข้าสู่รอบรองชนะเลิศอันดับที่หนึ่งถึงสี่ให้ได้ มาส่งเสียงเชียร์ และให้กำลังใจลูกหลานชาวลาวชุดนี้ สู้กันต่อในแมตช์ต่อไปด้วยกันครับ แฟนๆ ช่องฟุตบอลเซ็นทรัล คิดว่านัดหน้าพวกเขากลับมาคืนฟอร์มเก่งได้หรือไม่ คอมเมนต์ส่งกำลังใจให้น้องๆ กันเข้ามาได้เลยครับ อย่าลืมกดไลค์ กดแชร์ และกดติดตามช่องฟุตบอลเซ็นทรัลไว้ เพื่อเกาะติดเส้นทางของน้องๆ จนถึงนัดชิงด้วยนะครับ สำหรับวันนี้ลาไปก่อน สวัสดีครับ